ເອົາ ຈັ່ງໃດກະຢູ່ດີມີແຮງແລ້ວບັດນີ້ເນາະ ຂຶ້ນເຮືອນໃໝ່ແລ້ວບັດນີ້ ຝົນບໍ່ຮົ່ວບໍ່ຕົກໃສ່ແລ້ວບັດນີ້ເນາະ ມີແຕ່ວ່ານີ້ແຫຼະ ເບິ່ງແຍງຮັກແພງກັນເນາະ ບາດນີ້ ເອົາ ຢູ່ດີມີແຮງເດີເນາະ ເຮົາກໍເວົ້າບໍ່ເປັນ ເຮົາກໍໄດ້ ມີແຕ່ຢູ່ດີມີແຮງນີ້ແຫຼະ ມາ ໃຈດີ ມາ ຈັບຜູກແລ້ວໄດ໋ພີ່ນ້ອງ ບໍ່ໄດ້ອັນວ່າເວົ້າຫຍັງຫຼາຍໄດ໋ເນາະ ມີແຕ່ແນະຂຶ້ນເຮືອນໃໝ່ກະຄ້ຳຄູນບາດນີ້ເນາະ ລັກກິນຜູ້ດຽວແລ້ວບາດນີ້ ຕາຍຄັກບາດນີ້ ພໍແລ້ວເບິ່ງເງຍ ປັນກັນຕິ ເອີ ແລ້ວມັນ ອ້າວ ແສບຕາເວີຍ ແສບຕາແລ້ວມັນເຂົ້າຕາ ບໍ່ ເອົາ ພີ່ນ້ອງເອີຍເນາະ ຕອນນີ້ກໍຖືວ່າບັນເລງສຽງເພງແລ້ວພີ່ນ້ອງເອີຍເນາະ ອັບຄລິບໂຕນັ້ນລົງກ່ອນພີ່ນ້ອງເອີຍເນາະ ເລີຍບໍ່ທັນຊ້ຳຕອນເພິ່ນຊຸມແຊວກັນຜູກຂໍ້ຕໍ່ແຂນນະພີ່ນ້ອງເອີຍເນາະ ອັບຄລິບໂຕນັ້ນລົງກ່ອນ ກໍເລີຍເອົາມາຜູກນຳຫຼັງໝູ່ແຫຼະພີ່ນ້ອງເອີຍເນາະ ເພາະວ່າຕອນນັ້ນເພິ່ນກຳລັງຜູກຂໍ້ຕໍ່ແຂນເບິດສູ່ຜູ້ສູ່ຄົນເນາະ ເພາະວ່າຕອນນັ້ນຄົນຍັງມາບໍ່ຄົບເນາະ ເຮັດຢູ່ເຮັດກິນຍັງບໍ່ທັນແລ້ວພີ່ນ້ອງເອີຍເນາະ ຕອນນີ້ກະຖືວ່າແລ້ວລະ ເປີດສຽງລຳສຽງເພງກໍໄດ້ບາດນີ້ພີ່ນ້ອງເອີຍເນາະ ເອົາ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ເປັນມື້ສັນວັນດີເນາະ ມື້ນີ້ມື້ຄ້ຳມື້ຄູນເນາະ ຜູ້ທາງນີ້ລ້າງຖ້ວຍລ້າງບ່ວງແລ້ວເນາະ ສະບາຍດີ ສະບາຍດີ ແລ້ວຮຽບຮ້ອຍແລ້ວບໍ່ບາດນີ້? ຍັງບໍ່? ໂອ້ ໄປເບິ່ງທາງນັ້ນກ່ອນເດີ ໃຊ້ເບິດແລ້ວບໍ່ຄົນນະ? ໂຕເນາະ ກຳລັງນັ່ງກິນຊຸມແຊວເນາະ ໂອ້ ເບິດຈັກແກັດແຫຼະ? ວ່າໄປຄາວດຽວໜຶ່ງກັນເບິດຫຼາຍເຕີບແລ້ວນີ້ເນາະ ຖືວ່າເລັ່ງໄວດີ ຢ້ານຝົນຕົກບໍ່ຈັກອັນນີ້ເນາະ ຄາວດຽວໜຶ່ງນີ້ ເອີ ດຽວໜຶ່ງເບິດເປັນແກັດແລ້ວເນາະ ໃຫ້ແຂກຄົນມາເບິດແລ້ວບໍ່? ເບິດໂຕນີ້ບໍ່? ໂຕນີ້ເນາະ ເອີ ເມົາໄດ້ຊ່າງເລີຍເນາະ ໂອ້ ບໍ່ເມົາດອກເພິ່ນນີ້ ບໍ່ ຂອງແທ້ບໍ່ນີ້ນະ? ຂອງແທ້ ເອີ ຊ່າງເພິ່ນນີ້ ເອີ ສອງແກັດ ສາມແກັດ ບໍ່ຢູ່ດອກເນາະ ໄປໄດ້ ບໍ່ເປັນຫຍັງ ເອີ ເນາະ ຊ່າງເນາະ ຊ່າງເພິ່ນເກັ່ງທຸກຢ່າງເລີຍ ແມ່ນບໍ່? ແບບທຸກຕຳແໜ່ງ ເອົາ ກະມີແຕ່ນັ່ງກິນມ່ວນໆ ບັດນີ້ເນາະ ຂໍເວລາຈັກໜ່ອຍເດີ ໂດຍ ໆ ຍັງບໍ່ທັນໄດ້ອັນນັ້ນຕິ ຍັງບໍ່ທັນໄດ້ເຂົ້າເອັນເຊັນໂຍກຕິເນາະ ກຳລັງ ກຳລັງ ກຳລັງບໍ່? ໂດຍໆ ໂອ້ ໄວດີເນາະ ເຮົາໂລດຍັງສຽງແຫບຢູ່ເດນີ້ ທາງນີ້ໄດ້ອີ່ມແລ້ວບໍ່? ໂອ້ ອີ່ມແລ້ວທາງນີ້ເນາະ ໃສ່ໆ ຜູ້ທາງນີ້ກໍໄດ້ເນາະ ເອີ ຍົກ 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 ແຊບບໍ່? ເອີ ໄປ ພີ່ນ້ອງເອີຍ ສະດີ ປາດໂທ້ເນາະ ກິນເຂົ້າບໍ່ນີ້ ວ່າແນວໃດນີ້ ກິນຜັກ ເອີ ເອົາໆ ສະບາຍດີ ສະບາຍດີເນາະ ເຂົ້ານ້ຳຍໍເບິດແລ້ວເນາະ ເອົາໄປເດີ ເອົາໄປເລີຍ ໄປເລີຍເນາະ ໄປຂຶ້ນເທິງກ່ອນໄປເນາະ ກະຊິຜູກຂໍ້ຕໍ່ແຂນກ່ອນພີ່ນ້ອງເນາະ ກ້ວຍເນາະ ສະບາຍດີຕູ້ ສະບາຍດີ ແລ້ວແລ້ວເນາະ ໄປນັ່ງກິນເບຍບັດນີ້ຕູ້ ອ້າວ ໂອ້ ໂອ້ຍ ໂດຍ ໂດຍ ໃສ່ ມາເບິ່ງທາງນີ້ກ່ອນ ເອົາກ່ອນ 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 ກິນປາ ກິນປາ ຮະ ໂອ້ ຫຼາຍບໍ່? ບໍ່ໄດ້ໄປຈັກເທື່ອນີ້ແຫຼະເນາະ ໂທຫາດີໄດ້ໄປນຳກັນ ໂດຍ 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 ເອົາໄວ້ກ່ອນ ໄວ້ກ່ອນ ເອົາກ່ອນ ເອົາກ່ອນ ສຸດທອດຄາວໝົດຢູ່ແຮ່ທອດ ປານາຄາວ ເອົາໄປກ່ອນ ເອົາໄປກ່ອນ ຈັກໜ້ອຍຈະກິນ ເອີຍ ຈັກໜ້ອຍຈະກິນ ຈັກໜ້ອຍຈະກິນ ທຳມະຊາດກໍຄັກ ເອົາກ່ອນ ຍັງເຈັບໆ ຕຶບໆ ຢູ່ດຽວນີ້ເນາະ ໂອ້ ຖືວ່າແຍກຍ້າຍໝົດແລ້ວເນາະ ແຍກຍ້າຍເບິດແລ້ວ ມີແຕ່ວ່າກິນເຂົ້າ ນັ່ງກິນເບຍຊຸມແຊວບາດນີ້ເນາະ ເປີດລຳຟັງເພງ ມ່ວນໆ. ໃສ່ ເປີດແລ້ວບໍ່? ຢ່າຟ້າວເດ້ ຢ່າຟ້າວເດ້ເນາະ ໃຈເຢັນເດີເນາະ. ເອີຍ ເອົາຫຍັງແດ່ເຂົ້າມານີ້ ມັນມີບໍ່? ອັນນີ້ຫຍັງນີ້ນະ? ຮະ? ໂອ້ ອາຫານ ອາຫານ. ໃຜນັ່ງກິນຢູ່ນີ້ນະ? ບໍ່ຮູ້ເດ້. ຮະ? ບໍ່ຮູ້. ບໍ່ຮູ້ບໍ່? ຄົນບໍ່ໄດ້ຫຼາຍບໍ່? ຄົນມີເທົ່ານີ້ບໍ່? ເຂົາເມືອແດ່. ຮະ? ເຂົາເມືອແດ່. ເມືອແດ່. ຕອນເພິ່ນອັນຊ້າ ບ່າວບຸນໄປໂຫຼດຄລິບໄປກໍບໍ່ທັນ ພີ່ນ້ອງເອີຍເນາະ. ຂອງແນວຕອນອັນນັ້ນໃຈດີຂ້າມມາ ເພິ່ນເຮັດເລີຍລະຫວາ? ໂດຍ. ຊັ້ນກັນ ອັນວ່າລົງຄລິບບໍ່ໄດ້ນະ ພີ່ນ້ອງເນາະ ສັນຍານບໍ່ໄດ້ຢາກແຮງມື້ນີ້ນະ. ເອົາ ມານັ່ງ ມານັ່ງ ມານັ່ງເນາະ ນັ່ງນີ້ກ່ອນ. ດຽວຈັກໜ້ອຍຈັ່ງຜູກແຂນເນາະ ຂໍຕໍ່ແຂນແດ່ເນາະ ເຮືອນໃໝ່. ກິນເບິດແລ້ວໝູອະ? ບໍ່ຮູ້ເດ້ ຍັງບໍ່ໄດ້ກິນເຂົ້າ. ຮະ? ຍັງບໍ່ໄດ້ກິນເຂົ້າບໍ່ດຽວນີ້? ກິນເຂົ້າຄືກັນ. ຮະ? ວ່າຍັງບໍ່ໄດ້ກິນເຂົ້າ ແທ້. ຄືບໍ່ກິນ? ຮະ? ເຈົ້າ ບໍ່ ຄືບໍ່ກິນ? ໂອ້ຍ ເອົາ ນັ່ງນີ້ກ່ອນ ພີ່ນ້ອງເອີຍເນາະ. ໝູນັ້ນກິນເບິດແລ້ວເນາະ? ບໍ່ຮູ້ ບໍ່ຮູ້ຄືກັນ. ຕາຍບາດ ຕອນນີ້ນະເຂົ້າຍັງບໍ່ໄດ້ກິນ. ເຮັດຈັ່ງໃດຄືບໍ່ກິນເຂົ້າ? ໝູກິນຢູ່ແມ່ນຕິຕອນ ຮະ? ໂອ້ ເນາະ ໄກ່ຈັກໂຕ? ສີ່ໂຕ. ໄກ່ກໍເບິດແລ້ວບໍ່? ຍັງບໍ່ຮູ້ ບໍ່ຮູ້ອີກນີ້ກໍໄດ້. ແຕ່ວ່າໄກ່ນີ້ເພິ່ນຊົ່ວເອົາເນາະ. ເພິ່ນອາດຈະສີກຊົ່ວເອົານີ້ ເພາະວ່າເປັນຊົ່ວໄກ່ນະເນາະ ເບິ່ງລັກສະນະ. ເພາະວ່າຄົນກໍເມືອນຳແດ່ເນາະ ເມືອນຳແດ່. ກໍຢູ່ເທິງເຮືອນກໍມີເທົ່ານີ້ແຫຼະພີ່ນ້ອງເອີຍ ເພິ່ນນັ່ງກິນເບຍເນາະ. ຄົນບໍ່ໄດ້ຫຼາຍນະພີ່ນ້ອງເອີຍເນາະ ກໍຖືວ່າວິທີງ່າຍໆເນາະ ລຽບງ່າຍ. ເພາະວ່າຕອນບ່າວບຸນຈົບຄລິບລົງ ໄປລົງຄລິບເພິ່ນມາ ອັນວ່າຂໍຕໍ່ແຂນນະພີ່ນ້ອງເອີຍເນາະ ຕອນເພິ່ນເຮັດພິທີຊາບໍ່ ເພິ່ນຫຍັງ ຊາບໍ່ ແມ່ນບໍ່? ຮະ? ເອົາ ອັນເພິ່ນຍໍກະໂຕກອັນນີ້ຊາບໍ່ ເພິ່ນເອີ້ນຫຍັງ? ບໍ່ຮູ້. ບໍ່ຮູ້ຢ່າງດີ. ເອີຍ ເນາະ ມີແຕ່ບໍ່ຮູ້ຖາມແດ່ກໍໄດ້. ໄດ້ນອນຢູ່ບໍ່? ໄດ້ນອນຢູ່ບໍ່? ຮະ? ໄດ້ນອນຢູ່ບໍ່? ບໍ່ຮູ້. ບໍ່ຖາມອັນນີ້. ເອົ້າ ຕື່ນມາຕື່ນ 5 ໂມງເນາະ ເຂົ້າໜ້ອຍໜຶ່ງແຕ່ວານນີ້ນະຫວາ. ມັນຍັງຮ້ອນຢູ່ບໍ່? ເຂົ້າໜຶ້ງມາແຕ່ວານ ເນາະ ຍັງບໍ່ໄດ້ແຕະເບິ່ງເຂົ້າເລີຍຕອນນີ້ເນາະ. ຢູ່ພີ້ນີ້ເພິ່ນຊິອັນວ່າ ອັນນີ້ພີ່ນ້ອງເນາະ ໜຶ້ງເຂົ້າໄວ້ຕັ້ງແຕ່ຕອນແລງເລີຍເນາະ. ບັດຢູ່ບ້ານສຸກີ ບັດສ່ວນຫຼາຍເພິ່ນຊິເຮັດຕອນເຊົ້ານະ ເຮັດຂາໝູຂາຫຍັງບໍ່ໄດ້ກະກຽມນະ ມີແຕ່ວ່າຕອນເຊົ້າເນາະ ຕອນຂຶ້ນເຮືອນນ້ອງມາຍ ນ້ອງທາ ນ້ອງນ້ຳ ມັນກໍແມ່ນແບບເຮັດຕອນເຊົ້າເລີຍ ແບບຂາໝູຕອນສົດໆເລີຍ ບໍ່ໄດ້ກະກຽມຫຍັງນະເນາະ ຄົນລະແບບເນາະ. ອັນນີ້ຄືຮູ້ນະພີ່ນ້ອງເນາະ ເຮົາຈັດຕຽມມາແບບງ່າຍໆ ດຽວຈະເປັນລາບຊີ້ນເນາະ ມາກະລົນກະລົນເນາະ ກະລົນເອົາ ກະລົນເວລາປຸງເອງເນາະ ທາງໃຫ້ທາງເອື້ອຍລາວຊອຍໆມາໃຫ້ເນາະ. ແຕ່ບໍ່ຮູ້ວ່າເບິດຫຼືຍັງເນາະ ບໍ່ຮູ້ຫຍັງເລີຍບາດນີ້. ຊິໄດ້ກິນເຂົ້າຢູ່ບໍ່ບາດ? ຍັງບໍ່ໄດ້ປ່ຽນຊຸດຢູ່ພີ່ນ້ອງເອີຍເນາະ. ຮ້ອນເດ້ໃສ່ຊຸດນີ້ນະ ຮ້ອນບໍ່? ຮ້ອນເນາະ ໃຜຊິບໍ່ຮ້ອນເນາະ. ໃສ່ຊຸດແພໄໝນີ້ມັນ ເພິ່ນເອີ້ນແພໄໝບໍ່? ແມ່ນບໍ່? ບໍ່ຮູ້ນະ ບໍ່ຮູ້ກັນ ໄປຖາມນະ. ແຕ່ວ່າຮ້ອນເດ້ນີ້ນະ ໃສ່ຊຸດນີ້ນະເນາະ. ຮ້ອນ. ສະຫຼຸບແລ້ວສິ້ນໃສ່ຕົວເກົ່າ. ສິ້ນນ້າສາວ. ສິ້ນອັນວ່າສອງຜືນໄປຕັດໃໝ່ບໍ່ໄດ້ຈັກອັນ. ມັນບໍ່ງາມແບບໃດນີ້? ສີມັນບໍ່ງາມບໍ່ ຫຼືວ່າຕັດສັ້ນຕັດເຂີນ? ສີມັນບໍ່ງາມ ສີມັນບໍ່ງາມເນາະ. ເອົາເນາະ ກະດຽວໃສ່ອັນນີ້ກໍຊິເປັນຫຍັງເນາະ. ແກະໝູ ໃຫ້ໝູຄູ່ໄປໃສເບິດຊະ? ໄປແຕ່ກິນນະ. ໝູ່ ອັນນ້ອງປັອບນ້ອງຫຍັງເມືອແລ້ວບໍ່? ບໍ່ຮູ້ຄືກັນ. ຖືວ່າ ຄືວ່າແລ້ວມັນບໍ່ໄດ້ມີຫຍັງເນາະ ມີແຕ່ນັ່ງ ຜູ້ເຖົ້າຜູ້ໂອເພິ່ນນັ່ງກິນມ່ວນກັນບາດນີ້ເນາະ ເປີດສຽງຕູ້ຟັງເພງເລັກໆນ້ອຍໆເນາະ. ກໍບໍ່ມີຫຍັງດອກພີ່ນ້ອງ ເບຍກໍເບຍ ເບຍຫວຽດຫັ້ນແຫຼະເນາະ ແກັດໄດ້ເທົ່າໃດບຸ ແສນປາຍເນາະ ບໍ່ໄດ້ແພງເດ້ເບຍຫວຽດເນາະ ປູເບຍລາວ. ໃຫ້ຜາຍຜູກແຂນນະ ເບິດລະ ຜາຍຜູກແຂນ. ໂອ້ ຈັກໄປໃສ ໄປເອີ້ນແມ່ເຈົ້າມານຳໄປ ຊິຜູກແຂນໄປເນາະ ເອົາຫາຜາຍມານຳເດີ. ນີ້ແຫຼະເນາະ ພັກຜ່ອນ. ເຮີ້ຍ ແມ່ຈະຂຶ້ນມາແລ້ວ. ຢາກກິນນະ. ກິນບໍ່ ໝາກສົ້ມໝາກອັນນັ້ນບໍ່? ເພາະວ່າກິນບໍ່ໄດ້. ຮະ? ເພາະວ່າກິນບໍ່ໄດ້. ເປັນຫຍັງກິນບໍ່ໄດ້? ເປັນແຕ່ກິນກໍກິນໄດ້. ມັນເປັນຫຍັງກິນບໍ່ໄດ້? ເຮົາກິນບໍ່ໄດ້ ກິນໄດ້ເນາະ. ໄດ້ເບິດແລ້ວ ມັນຊິເປັນຫຍັງ? ເບິ່ງກິນເດີ. ຮະ? ກິນນະເນາະ ຄຳຫິວ. ໃສແມ່ເຈົ້ານະ? ຢູ່ຕາລ່າງນະ. ລາວບໍ່ຂຶ້ນມາບໍ່? ບໍ່. ມີແຕ່ໄຂ່ກຸ້ມບາດນີ້ ໂຕມັນໄປແລ້ວ ໂຕມັນເພິ່ນເອົາໄປຊົ່ວ ໄປຊົ່ວແລ້ວເນາະ ເຫຼືອແຕ່ໝາກແອັບເປິ້ນ ໝາກສົ້ມ ແລ້ວກະໄຂ່ເນາະ. ເຮີ້ຍ ແມ່ເຈົ້າບໍ່ຂຶ້ນມາບໍ່? ຂຶ້ນມາກ່ອນເນາະ ປູກພ້ອມກັນນີ້ແຫຼະເນາະ. ລາວວ່າແນວໃດຈັກກີ້ນີ້? ເຢຍ ແລ້ວໄປເອົາຈອນຈຸໃດ? ມາ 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 ຄາວດຽວ ຄາວດຽວ. ໄປເອີຍ ອ້າຍຜູກແຂນເນາະ. ມາ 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 ຜູກແຂນກ່ອນ ທັນເດ້ເນາະ. ໄດ້ ໄດ້ ມາ ນັ່ງນີ້ ນັ່ງນີ້ໃກ້. ໂອເຄເນາະ ເອົາ ສະບາຍດີ. ໂດຍ ໂດຍ ແຂກເມືອເບິດແລ້ວຕິ? ຫຼືວ່າທັນໄດ້ເມືອບໍ່ ຫຼືວ່າເພິ່ນຫາກັນມາ ອັນນັ້ນບໍ່ ຫຼືວ່າເພິ່ນ ບໍ່ໄດ້ຫຼາຍປານໃດບໍ່? ສ່ຳນີ້ແຫຼະ. ອາຫານການກິນພໍດີກິນຢູ່ບໍ່? ພໍດີໄດ້ເນາະ. ພໍດີ ພໍດີ ມີລາບແລ້ວຫວາ? ໂດຍ ກໍຍັງທັນ ມີໃຜກິນນີ້? ຈັກແຫຼະ ໄດ້ເລີຍ. ຂ້ອຍຍັງບໍ່ໄດ້ກິນເຂົ້າ ຫິວເຂົ້າຄືກັນດຽວນີ້ນະ. ເຈົ້າພາບຍັງບໍ່ໄດ້ກິນເຂົ້າ ພີ່ນ້ອງເອີຍ. ຢ່າມັນອອກເຈົ້າພາບນັ້ນ. ໂດຍ. ໃຫ້ອັນວ່າ ອັນຄົນມາຮ່ວມງານກິນກໍພໍແຫຼະ ພໍເພິ່ນເມືອເພິ່ນບໍ່ຈົ່ມເດ້. ກໍວ່າຄົນມາອັນຮ່ວມງານ ມາບໍ່ໄດ້ກິນ ເມືອເພິ່ນຈົ່ມໄດ໋. ໂດຍ. ໂອ້ ໄປເຮືອນໃຈດີບໍ່ໄດ້ກິນເຂົ້າ ຍ່າງເມື່ອຍຊື່ນະເນາະ. ກິນກໍບໍ່ອີ່ມດອກ. ກິນກໍບໍ່ອີ່ມຫັ້ນນະ ວ້າວ ເນາະ. ເຈົ້າພາບທັງແມ່ທັງລູກເພິ່ນວ່າຍັງບໍ່ໄດ້ກິນເຂົ້າ. ຕື່ນແຕ່ຈັກໂມງເຈົ້າ? ເຈົ້າຕື່ນເຊົ້າຢູ່ບໍ່? ໜຶ້ງເຂົ້າແຕ່ 6 ໂມງຈົນຮອດ 1 ໂມງ ຄືນນີ້. ໂດຍ. ອໍ ໜຶ້ງແຕ່ 6 ໂມງແລງ. ໂດຍ. ຈົນຮອດ 1 ໂມງ. ໂດຍ. ບໍ່ມີໝໍ້ກໍໃຫຍ່ເດ້ ມີແຕ່ຫວດນ້ອຍໆ ສອງຫວດ. ໜຶ້ງຈັກຫວດ? ລວມເບິດ 10 ແລະ 10 ກໍວ່າແລະ ໜຶ້ງໝົດເລີຍນັ້ນນະ. ໂດຍ. ເຂົ້າໝົດເປົາໜຶ່ງ. ເຮີ້ຍ ວ້າຍ ເພິ່ນ ຊິກິນແຫຼະ. ຮະ? ເຮີ້ຍ ຫິວແຮງ ເພິ່ນກຳລັງບັນເລງສຽງເພງກີ້ນີ້ເນາະ ເພິ່ນເຂົ້າເສັ້ນແລ້ວເດ້ນີ້ເນາະ. ກຳລັງໄຫຼ ກຳລັງເດ້ພີ່ນ້ອງເນາະ ເພິ່ນພາໄປເສຍຫຍ້າມົງຫຍ້າມັນເດ້ນີ້. ໄຄຢູ່ດອກມື້ນີ້ເນາະ ບັນຍາກາດຟ້າຝົນກະຄຶ້ມໆ ມື້ນີ້ກໍຄືຊິອັນວ່າ ອັນນີ້ດອກ ຄືຊິບໍ່ຮ້ອນປານໃດເນາະ. ມື້ເຮືອນແຕ່ງກິງຮ້ອນເດ້ມື້ນັ້ນເນາະ ມັນແດດມື້ນະ. ເອົ້າ ມື້ນີ້ໄຄຢູ່ ຢ້ານແຕ່ຝົນນະຕົກ ເພາະວ່າມັນແຈ້ງມາຢູ່ເດ້ ຟ້າຝົນແຈ້ງມາເນາະ. ຟ້າຝົນກະຄຶ້ມໆເນາະ. ມາ ເອົາແມ່ກ່ອນເນາະ ເອົາແມ່ກ່ອນແດ່ເນາະ. ເອົາ ຈັ່ງໃດກະຢູ່ດີມີແຮງແລ້ວບັດນີ້ເນາະ ຂຶ້ນເຮືອນໃໝ່ແລ້ວບັດນີ້. ຝົນບໍ່ຮົ່ວບໍ່ຕົກໃສ່ແລ້ວບັດນີ້ເນາະ. ມີແຕ່ວ່ານີ້ແຫຼະ ເບິ່ງແຍງຮັກແພງກັນເນາະ ບາດນີ້. ເອົາ ຢູ່ດີມີແຮງເດີເນາະ. ເຮົາກໍເວົ້າບໍ່ເປັນ ເຮົາກໍໄດ້ ມີແຕ່ຢູ່ດີມີແຮງນີ້ແຫຼະ. ມາ ໃຈດີ ມາ. ຈັບຜູກແລ້ວໄດ໋ພີ່ນ້ອງ ບໍ່ໄດ້ອັນວ່າເວົ້າຫຍັງຫຼາຍໄດ໋ເນາະ ມີແຕ່ແນະຂຶ້ນເຮືອນໃໝ່ກະຄ້ຳຄູນບາດນີ້ເນາະ. ຕັ້ງໃຈຮ່ຳໃຈຮຽນເນາະ ຢູ່ດີມີແຮງບາດນີ້ເນາະ. ສຸຂະພາບເຂັ້ມແຂງເດີ ຢູ່ເຮືອນໃໝ່ລະບາດນີ້ເດີ. ນອນຝັນດີໄດ໋ມື້ນີ້ນະ ມື້ອື່ນ ມື້ນີ້ ຮະ ມື້ອື່ນນີ້ ຮະ ໃຫ້ບໍ່? ເອົາ ລົງເອົາລູກກ່ອນກໍໄດ້ເນາະ. ເອົາມາໃສ່ນະບ່າວ. ຮະ ອາເລຍໃຫ້ພີ່ນ້ອງເອີຍ. ຮະ ບໍ່ເປັນຫຍັງດອກ. ເອົາ ຂໍສຸຂະພາບນະບ່າວແຂງແຮງເດີ. ໃສ່ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ອ້າວ ເນາະ ສາທຸ. ລືມຮອດເອົາໄຂ່ກຸ້ມໃສ່ມື້ກີ້ນີ້. ມັນຄຳເວົ້າບໍ່ຫຼາຍເດ້ ຄຳເວົ້າບໍ່ເກັ່ງພີ່ນ້ອງເອີຍເນາະ. ອີ່ຫຼີໄດ໋ ບ່າວຜູກແຂນໃຜຄືກັນທຸກຄົນເນາະ ເວົ້າບໍ່ເປັນນະ. ມີແຕ່ວ່າຢູ່ດີມີແຮງເທົ່ານັ້ນແຫຼະເນາະ. ມັນກະເບິດເທົ່ານີ້ພີ່ນ້ອງເອີຍເນາະ ຄຳເວົ້າເຮົາ. ທັງແມ່ທັງລູກເພິ່ນທັນໄດ້ກິນເຂົ້າພີ່ນ້ອງເອີຍເນາະ. ເພິ່ນຫິວເຂົ້າກໍເລີຍກັດແອັບເປິ້ນໄປຊີກໜຶ່ງ. ເຮັດໄດ້ຊະເນາະ ຖ່າຍເອື້ອຍ. ຮະ ເອົານີ້ບໍ່? ຮະ ເອົາຫຍັງອີກ? ເອົາອີກບໍ່? ພໍ ພໍບໍ່? ເອົາ ມີແຕ່ວ່າເພິ່ນເອົານ້ຳໄປກິນຊຸມແຊວເນາະ. ກິນມ່ວນກິນຊື່ນເພິ່ນວ່າເນາະ. ຫວັງວ່າຝົນຈະບໍ່ຕົກລົງມາຈັກໜ່ອຍ ຕົກກໍຊິບໍ່ນັ້ນປານໃດດອກ ມີເຕັນມີຫຍັງຢູ່. ຄົນກໍບໍ່ໄດ້ເຕັມພີ່ນ້ອງ ແຕ່ວ່າເພິ່ນໄປນັ່ງຢູ່ເຕັນມັນກໍສະດວກສະບາຍຫັ້ນນະ ມັນໃກ້ໄຟເນາະ. ທາງເທິງກໍຕອນນັ້ນເຕັມບໍ່? ຕອນນັ້ນວ່າອັນຜູກແຂນນະ ຄົນຂຶ້ນມາເຕັມໄດ້ບໍ່? ຝົນຕົກຢູ່. ບໍ່ ຄົນຂຶ້ນມານີ້ໄດ໋ ຄົນຂຶ້ນມາຜູກແຂນ ຂຶ້ນມາເຕັມໄດ້ບໍ່? ກໍເຕັມຢູ່. ເຕັມຢູ່ບໍ່? ເພາະວ່າເພິ່ນເລີ່ມພິທີຕອນວ່າບຸນອອກເນາະ ຕອນນັ້ນລະ ອັນນັ້ນເພິ່ນກຳລັງກະກຽມໄກ່ຢູ່ເນາະ ກະກຽມໄກ່ ເອົາໄກ່ໃສ່ກະໂຕກນີ້ແຫຼະພີ່ນ້ອງເອີຍເນາະ. ໃສ່ເພິ່ນນີ້ເນາະ ໃສ່ຜັກ ເພາະວ່າບໍ່ໄດ້ມີຜັກຂວັນເດ້. ເອົາລົງເບິດແລ້ວນະເອື້ອຍ. ຮະ ໝັ່ນພຽວ ໝັ່ນພຽວຫຍັງອະເນາະ. ໂຍ ທ່ຽວຂຶ້ນທ່ຽວລົງຢູ່ ຄົນກໍບໍ່ໄດ້ຫຼາຍປານໃດ ລົງຕັ້ງໄວ້ໃຫ້ເດັກນ້ອຍກິນໂລດແຫຼະ. ເພາະວ່າແຂກຄົນກໍບໍ່ໄດ້ຫຼາຍ. ເອົ້າ ອັນໝູ່ເຈົ້ານັ້ນບໍ່ໄດ້ມາບໍ່? ອັນຊື່ຫວານຕານະ. ບໍ່ຮູ້ຄືກັນ. ຮະ? ບໍ່ຮູ້. ອາດຈະບໍ່ໄດ້ໄປຫາເພິ່ນບໍ່? ບໍ່ ມີແຕ່ແມ່ລາວມາ. ຮະ? ແມ່ລາວມາພີ້ ຢ້ານລາວມາ ແຕ່ບໍ່ຮູ້ຄືກັນ. ແມ່ລາວມາຢູ່. ໂດຍ. ແຕ່ວ່າໝູ່ເຈົ້ານະບໍ່ໄດ້ມາ. ໂດຍ. ເຈົ້າບອກຢູ່ບໍ່ລະ? ບອກ. ບອກຢູ່ເນາະ. ຢ້ານລາວເອົາຫຼານເອົານ້ອງບໍ່ຈັກເນາະ ກໍເລີຍບໍ່ໄດ້ມາຮ່ວມໝູ່ລາວ. ກະມີນ້ອງປັອບ ນ້ອງໄຊ ໃຜອີກ? ມີເທົ່ານີ້ເຫາະ? ອັນມາແຕ່ທາງໄກນະ ນ້ອງປັອບ ນ້ອງໄຊເນາະ ມາແຕ່ທາງໄກ. ສ່ວນຫຼາຍກະມີແຕ່ຍາດພີ່ນ້ອງຕົວເອງເນາະ ຍາດພີ່ນ້ອງນີ້ແຫຼະ. ຫົວໝູ່ຄູ່ ອັນເຈົ້າເວົ້າຢູ່ຫຍັງ ຢູ່ບ້ານກາຫານນີ້ບໍ່ໄດ້ມາບໍ່? ມາຢູ່. ແຕ່ເພິ່ນເມືອລະ? ເມືອແລ້ວຍັງ. ນຳໝູ່ລຸ້ນເອື້ອຍເນາະ ເອື້ອຍຫັ້ນແຫຼະ ບໍ່ແມ່ນວ່າມັນເຊີງໝູ່ດອກເນາະ. ໄດ້ຍິນທຸ່ງຍັງບໍ່ໄດ້ຕື່ນແຕ່ນອນ. ຮະ? ຖາມ ກິນເບຍ. ໃຜຍັງບໍ່ຕື່ນແຕ່ນອນ? ຄົນ. ຕອນໃດ? ຮະ? ຕອນໃດ? ໄປຖາມອັນນັ້ນ. ເຮີ້ຍ ກໍວ່າຕື່ນແຕ່ 5 ໂມງເຊົ້າ. ອ້າວ ກໍບອກໝູ່ໄດ໋. ໝູ່ບໍ່ ໝູ່ບໍ່ຍັງບໍ່ຕື່ນແຕ່ນອນ? ໂດຍ ຂ້ອຍຖາມເບິ່ງ. ສະແດງວ່າຕື່ນສວຍເຕີບຊະເນາະ. ເລິກເຕີບນອນນີ້. ບໍ່ເປັນຫຍັງເນາະ ເພິ່ນນັ້ນເພິ່ນກໍມາ ເພິ່ນນັ້ນເພິ່ນກໍບໍ່ມາເນາະ ບໍ່ເປັນຫຍັງດອກ ເພາະວ່າຂໍແຕ່ເຮົາຮອດເຮົາເຖິງເນາະ ດີກວ່າເຮົາບໍ່ຮອດເດ້ ເຮົາບໍ່ຮອດບໍ່ເຖິງນີ້ ອ້າວ ເນາະ ຄືບໍ່ຮອດ ບັດແລກຂຶ້ນເຮືອນໃໝ່ຊີ້ເດ້ເນາະ. ອີ່ຫຍັງກໍຢ່າ ຖ້າເຮົາຮອດເຮົາເຖິງນັ້ນນີ້ ໝູ່ຄູ່ຍາດພີ່ນ້ອງເພິ່ນກໍເວົ້າບໍ່ໄດ້ ເຮົາບອກເດ້. ແຕ່ວ່າເຮືອນໃກ້ຊີ້ເນາະ ຍາດພີ່ນ້ອງເຮົາບໍ່ບອກນີ້ ເພິ່ນເວົ້າໄດ໋ພີ່ນ້ອງ. ເອົ້າ ເພິ່ນບໍ່ໄດ້ຮອດຊີ້ເດ້ ຄຳບໍ່ຮອດບໍ່ໄປຫານີ້ຄືບໍ່ໄປເດ້ ໃກ້ກໍບໍ່ໄປພີ່ນ້ອງເນາະ. ຊິເປັນແນວນີ້ ເພາະວ່າເພິ່ນບໍ່ໄດ້ບອກໄວ້ຫຍັງເດ້ ຊິໃກ້ສ່ຳໃດເພິ່ນບອກເຮົາກໍບໍ່ໄປເນາະ. ຕ້ອງບອກຄືກັນ ອັນນີ້ກໍນະ ຄົນເຮືອນໃກ້ເຮືອນຄຽງນີ້ກໍໄດ້. ເຈົ້າຊິກິນຫຍັງອີ່ຫຼ້າບາດນີ້? ບໍ່. ຮະ? ບໍ່. ກິນໄຂ່ກຸ້ມແດ່ເນາະ. ນີ້ນະນີ້ ກິນໄຂ່ນີ້ນະ ໂຕມັນເບິດແລ້ວເດ້. ບໍ່ຮູ້ວ່າຂອງກິນເບິດບໍ່ເບິດບາດນີ້. ຫ້ອງນັ້ນມັນມີບໍ່? ຂອງເຈົ້ານະ? ໂອ້ ຍັງບໍ່ມີ. ຮະ? ຍັງບໍ່ມີ. ເອົ້າ ອັນນີ້ ຢູ່ເຮືອນອັນນັ້ນເດ້ ຢູ່ເຮືອນຕອບນ້ອຍນີ້. ອັນນີ້ຍໍມາແຕ່ຫ້ອງເຈົ້າບໍ່? ເສື່ອໝອນນີ້ປູແລ້ວ ມີແຕ່ອັນວ່າຫ້ອງໃຈດີພີ່ນ້ອງເນາະ. ສ່ວນຫ້ອງນີ້ເປັນຫ້ອງແມ່ເພິ່ນ ຍັງຊິຂົນອັນວ່າຂຶ້ນມາຢູ່ເນາະ. ຍັງຊິຂົນຂຶ້ນມາຢູ່ ໃຫ້ແລ້ວເສັດສິ້ນກ່ອນເນາະ ຂຶ້ນມານອນເຮືອນໃໝ່ງາມໆ ມື້ນີ້ເນາະ. ນອນເອົາເລກເດັດມາປັນກັນນີ້ໄດ້ເນາະ. ພໍໄດ້ຊື້ຂະໜົມຂະໜົມກິນແດ່ເນາະ. ຮ້ອນແລ້ວໃດ໋ບາດນີ້. ໃຊ້ຍ່າງເບິ່ງຫ້ອງເຈົ້າດູ ເອົາໄປໄວ້ຫ້ອງໄປເນາະ. ນີ້ຫຍັງເອີຍ ປາໄປໄວ້ຫ້ອງເຈົ້າໂລດນີ້ນະ. ເມື່ອຍບໍ່? ເອີຍເນາະ ເອົາໄວ້ຫ້ອງກ່ອນ. ເອົາມາ ເອົາມາ. ໂອ້ ຍັງບໍ່ໄດ້ກາງມຸ້ງເນາະ. ຮະ? ຈັກໜ່ອຍ ຈັກໜ່ອຍ ຄາວດຽວ. ເອົາ ກິນເລີຍ ກິນເລີຍ ກິນກ່ອນ. ແປັບດຽວ ແປັບດຽວ. ຈັກໜ່ອຍໄດ້ບັນເລງສຽງເພງເນາະ. ເອົາ ເບິດແກັດໜຶ່ງແລ້ວບໍ່? ເບິດແກັດໜຶ່ງນະ. ຍັງບໍ່? ອໍ ກັບເຂົ້ານີ້ເປັນແບບໃດແດ່ນີ້ນະ? ເລື່ອງຊີ້ນໝູ ຊີ້ນໝູ ບໍ່ແມ່ນ ໄກ່. ອັນໝູນະເຮັດໄດ້ລາບບໍ່? ແກງ ເຮັດອັນນັ້ນແກງເອົານະ ແກງບໍ່? ຄ້າຍໆຊົ່ວໄກ່ເນາະ. ໂດຍ. ໄກ່ນີ້ແມ່ນຊິກເປັນໂຕເລີຍ. ແມ່ນ. ເອົາ ແຊບໆເນາະ. ກຳລັງຊິເຂົ້າແຂ່ງເຂົ້າຂາ ກັດຈັງຫວະເນາະ. ບໍ່ ຈະລອຈັງໄດ ຈະລອ ມາດິນນີ້ແຫຼະ. ເນາະ ທາງນີ້ກໍຢາກເຂົ້າ ເຈົ້າພາບຍັງບໍ່ໄດ້ກິນເຂົ້າເພິ່ນວ່າ. ບໍ່ໄດ້ກິນແທ້ໃດ໋ ເຈົ້າຂອງເຮົາກໍຍັງ ຍັງບໍ່? ເຈົ້າພາບກໍຍັງບໍ່ໄດ້ກິນ. ໂອ້ຍ ເຈົ້າພາບນີ້ເອົາໄວ້ກ່ອນເນາະ. ແມ່ນ ເອົາໄວ້ກ່ອນ ເຈົ້າພາບ. ເຮັດໄດ້ຊະເນາະ. ເຈົ້າພາບນີ້ຕ້ອງໃຫ້ແຂກຄົນກິນອີ່ມກ່ອນເນາະ. ເຈົ້າພາບກິນນຳຫຼັງ. ແນວນີ້ໃດ໋. ແນວມັນນັ້ນແຫຼະ ແນວເລີຍເນາະ. ລອງມາກິນບໍ່? ເອົາກ່ອນ ເອົາກ່ອນເນາະ. ອັນນີ້ເພິ່ນເຈົ້າພາບ ເຮົາກໍທັນໄດ້ກິນເຂົ້າຄືກັນ ຊິແສບທ້ອງ. ອັນນີ້ເພິ່ນເຈົ້າພາບເພິ່ນເມົາກ່ອນແຂກໄດ້. ເພິ່ນເຈົ້າພາບກິນບໍ່ໄດ້ກໍເຕັມໆ ເນາະ. ໂອ້ ກິນແຕ່ເບຍເດ້ເຈົ້າພາບ. ເອົາ ນີ້ຈັກໜ່ອຍ ຈັກໜ່ອຍເຮືອນເຈົ້າອີກນີ້. ເຈົ້າຊິໄດ້ເຈົ້າພາບອີກໄດ໋ເຈົ້າ. ແຕ່ຢູ່ນີ້ເຮືອນນີ້ເຮືອນເຈດີກໍເປັນເຈົ້າພາບເດ້. ເພິ່ນບໍ່ແລ້ວເນາະ ເພິ່ນເຮັດເນາະ. ກຳລັງສັ່ງໄມ້ມາວານ. ແມ່ນ ແນວນີ້ກໍຄືພຸ້ນແຫຼະເນາະ. ຮະ ເອົາຫຍັງ? ເອີຍ ໃຊ້ອັນນັ້ນ ລັກກິນຜູ້ດຽວແລ້ວ ບາດນີ້ຕາຄັກບາດນີ້. ພໍແລ້ວເບິ່ງ ຍັງຄື ປັນກັນນີ້ຕິ. ແລ້ວມຸນ ອ້າວ ແສບຕາເວີຍ. ແສບຕາແລ້ວ ມັນເຂົ້າຕາ. ບໍ່ນີ້ ລັກກິນຜູ້ດຽວບາດນີ້. ມັນກິນມັນແກ້ວມັນຊົມ ເພິ່ນຫິວເຂົ້າເດ້. ໂອ້ຍ ໜູບໍ່ບຸນ. ກິນ ກິນ ກິນເນາະ ເປັນຫຍັງເນາະ. ໄປໆ ຊະເນາະ. ຈັ່ງໃດກະດຽວໃຫ້ເພິ່ນເປີດສຽງລຳສຽງເພງກ່ອນເນາະ. ເພິ່ນຢາກມ່ວນແດ່ເດ້ພີ່ນ້ອງເອີຍ. ແລ້ວກະພົບເຈີກັນອີກຄັ້ງໜຶ່ງພຸ້ນແຫຼະເນາະ. ໃຫ້ເພິ່ນມ່ວນເພິ່ນຊື່ນກ່ອນຈັກເລັກຈັກໜ້ອຍເນາະ. ດຽວເຮົາຈັ່ງຕໍ່ກັນວ່າກັນໃໝ່. ເອົາ ຈັ່ງໃດກະຢູ່ດີມີແຮງເນາະ. ສະບາຍດີພີ່ນ້ອງ ບໍ່ຕ້ອງເຊື່ອງ ນ້ອງຄິວກໍກິນໂລດເນາະ. ເຮັດໄດ້ສະຢາກ ມາ ເອົາໄມ້ມາເນາະ. ນີ້ແຫຼະຫ້ອງເພິ່ນນອນມື້ນີ້ເນາະ. ກາງຢູ່ບໍ່ມຸ້ງນີ້? ຮະ? ນີ້ ເນາະ. ບໍ່ກາງກໍຄືຊິບໍ່ມີຍຸງດອກ ນອນສູງ. ເອົາ ກິນເດີ ກິນເດີ ຊັ້ນເດີ ບັດນີ້ເດີ. ເອົາ ດຽວລົງກ່ອນບັດນີ້ພຸ້ນ. ໃຫ້ເພິ່ນເມືອເບິດລະບໍ່ນະ? ໂອ້ຍ ຍັງເຫຼືອບໍ່ຫຼາຍເນາະ ສ່ຳນີ້ພີ່ນ້ອງເອີຍເນາະ ຄົນບໍ່ໄດ້ຫຼາຍເດ້ເນາະ. ເອົາຊະພີ່ນ້ອງເນາະ ຈັ່ງໃດກະຢູ່ດີມີແຮງບາດນີ້ເນາະ. ໂອ້ ເນາະ ເບິດສູ່ຜູ້ສູ່ຄົນບາດນີ້ເນາະ. ແຂກຄົນເພິ່ນກະກຳລັງໄດ້ເຂົ້າເສັ້ນເຂົ້າສາຍ ຂັດຈັງຫວະແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ແມ່ນໆ ບໍ່ຂັດດອກເວີຍ. ໄປໆ ຊະພີ່ນ້ອງເນາະ ຈັ່ງໃດກະຢູ່ດີມີແຮງສູ່ຜູ້ສູ່ຄົນເນາະ. ໄປ ມາ ໃຜຊິຈານັ້ນ? ຈາແລ້ວລະບໍ່ເຈົ້ານັ້ນ? ຈາຮຽບຮ້ອຍ. ໂອ້ ໃຊ່ ເອົາ ຍ່ອງເລີຍບາດນີ້ເນາະ. ສຽງໂທລະສັບແດ່ ຮະ? ເອົາສຽງໂທລະສັບຂຶ້ນບໍ່? ເບິ່ງ ໄຄເນາະ ອາກາດບໍ່ຮ້ອນມື້ນີ້ເນາະ. ໄປ.